ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ພໍ້ກັນຄືເກົ່າພີ່ນ້ອງເອີຍ. ບັນຍາກາດຕອນເຊົ້າ ນີ້ກໍຕື່ນມາກໍຄຶ້ມ ພີ່ອ້ອຍກໍຕື່ນມາແລ້ວກໍໄປປານຄັນນາໃຫ້ ຍົກດິນທີ່ມັນສູງຫັ້ນແຫຼະອອກ ຂຶ້ນຄັນ. ງຽບສະຫງົບພີ່ນ້ອງ ບັນຍາກາດຢູ່ຖຽງໄຮ່ຖຽງນາ ຢູ່ໄຮ່ຢູ່ນາກໍເປັນປະມານນີ້ແຫຼະ ງຽບໆ. ຕົ້ນໝາກກະທັນເອົາມາປູກ ຕົ້ນກະທັນ ຕົ້ນລຳໄຍຢູ່ນີ້ ຕົ້ນໝາກຫຸ່ງ ກໍໄຜ່. ຊິຕິດຢູ່ບໍ່ ມາເບິ່ງນຳກັນ ກໍໄຜ່ກໍໄດ້ ພໍດີສຸດເລີຍ. ໄຮ່ນີ້ກໍ ວານນີ້ກໍຂາດລົງພໍດີພຽງກັນເບິດແລ້ວພີ່ນ້ອງເອີຍ ຫາບເບິດແລ້ວ. ເຫຼືອແຕ່ໄຮ່ນີ້ ມັນກໍບໍ່ໄດ້ສູງຫຼາຍ ໄຮ່ນີ້ ດຽວຍາມດຳມັນກໍຂາດລົງ ຂາດລົງ ແລ້ວກໍໄດ້ດອກ. ລົດລົ້ມ ລົດລົ້ມວານພີ່ນ້ອງ ບ່ອນນີ້ຈົນໝຸນເບິດເລີຍ. ທໍ່ເຮົາ ໃສ່ ທໍ່ເອີຍ ແມ່ນຕັດເຄິ່ງໄດ້ສອງອັນ. ສຽງເພງຢູ່ໃສເດ້ ທາງອ້ອມໆ ປັບໄປໃຫ້ກັນບາດນີ້ ພຽງກັນເບິດແລ້ວບາດນີ້ ໄຖບາດນີ້ກໍຂາດຮຽບຮ້ອຍ. ຮຽບຮ້ອຍໂລດ. ຄຶ້ມເນາະ ມື້ນີ້ອາກາດດີຂະໜາດ. ຄືງຽບເນາະ ທີມງານວ່າຊິມາໄຖນາຫວ່ານ ເຂົາເມືອເອົາເຂົ້າປູກເຂົາບໍ່? ລູກສາວກາງເພິ່ນວ່າຊິມາໄຖນາຫວ່ານ ນາຢູ່ພຸ້ນແຫຼະ ແຄມຫ້ວຍໄຮ່ ສາມສີ່ໄຮ່. ລູກສາວໃຫຍ່ວ່າຊິເຮັດນາ ຕົກກາແລ້ວປ່ອຍໃຫ້ງົວກິນອີກ. ເຂົາບໍ່ໃສ່ໃຈນະ ເຂົາບໍ່ໄດ້ຢາກເຮັດ ເຮັດໄປຊື່ໆຫັ້ນລະ ເຮັດແຕ່ຕາມອັນຕອນວ່າຢາກເຮັດ ພັດພໍເຮັດແລ້ວກໍຄິດວ່າຊິເຮັດ ແລ້ວກໍເຮັດໄປ ເພາະວ່າແລ້ວເຂົາກໍບໍ່ສົນໃຈນຳ. ນີ້ຕົ້ນແຕ່ເຂົ້າຫັ້ນແຫຼະ ເກີດມາ ຄົວຍອງຊະ. ຄິດ ມັນບໍ່ໄດ້ຍາກເດ້ ໃຫ້ຫວ່ານປຸຍໃສ່ມັນກໍກ່ຽວຂຶ້ນໂລດເດ້. ເຮັດເບິດຫັ້ນກໍ ໂອ້ຍ ກິນບໍ່ໄດ້ເຂົ້າ. ໂອ້ຍ ບໍ່ຂາຍ. ຫາກປີໃດກໍຈົບເບາະ ປີໃດກໍຈົບ ປັນແລ້ວລະຈົບເບາະ. ອັບເດດກ້າພີ່ນ້ອງເອີຍ ປາດໂທ້ ຍາວປານນີ້ລະຕິ ບໍ່ໄດ້ມາເບິ່ງແຕ່ດົນແຫຼະ ສາມສີ່ມື້ກໍຍາວແລ້ວ. ກ້າເຮົາພີ່ນ້ອງເອີຍ ພຸ້ນ ກ້າກຳລັງງາມພີ່ນ້ອງເອີຍ ກຳລັງງາມ ເບິ່ງໃບເພິ່ນ. ກຳລັງງາມເລີຍ ຂົນຝຸ່ນລົງຫຼາຍເດ້ໄຮ່ ສີຂຽວໆແດ່ ງາມໆເລີຍ ໄດ້ພີ່ນ້ອງເອີຍ ສີຂຽວເນາະ ສະບາຍຕາ ເບິ່ງສີຂຽວແລ້ວສະບາຍຕາ. ລວມກັນ 8 ຕາ ດຳເບິດນີ້ກໍຖືວ່າພໍແລ້ວພີ່ນ້ອງເອີຍ 8 ຕາເນາະ ແຕ່ວ່າມັນກໍໂຮມແດ່ຫັ້ນລະ ໂຮມ ດຽວໄປເບິ່ງກ່ອນ ສອງຕາຫວ່ານກ່ອນນີ້ຖືວ່າໂອເຄພີ່ນ້ອງ ງາມຢູ່ ແຕ່ວ່າຫວ່ານນຳຫຼັງນະ ບໍ່ອອກກໍບໍ່ອອກ ເປັນເດີ່ນເປັນຫຍັງໄປນັ້ນນະ ແບບນີ້ບໍ່ອອກ ແບບນີ້ເປັນເດີ່ນ ບໍ່ອອກກໍອອກ ເປັນໝ່ອງເປັນຫຍັງໄປຫັ້ນລະ ຫວ່ານນຳຫຼັງ ກະຊ່າງມາເຖາະ ຝົນຕົກໃສ່ເນາະ ມັນກໍໂຮມກັນລະ ຫວ່ານກ້າມື້ໃດຝົນຕົກມື້ນັ້ນ ມັນກໍບໍ່ໄຫວເດ້. ນີ້ 8 ຕາເຮົາຕ້ອງ ພໍບໍ່ພໍກັນລົກ ບ່ອງເປັນດອນເປັນຫຍັງກໍມີນີ້. ເອົາ ສ່ຳທີ່ດຳຫັ້ນລະ ເບິດແລ້ວກໍຢຸດ ບໍ່ເຄີຍຫວ່ານຫຼາຍຈັກເທື່ອເດ້. ນີ້ ຕານີ້ກໍງາມຢູ່ພີ່ນ້ອງ ແຕ່ວ່າບ່ອນໃດທີ່ມັນເປັນໜອງນ້ຳນະ ມັນບໍ່ຢາກອອກ ບ່ອນນີ້ໜອງນ້ຳນີ້ ມັນເນົ່າໄປເລີຍ ບໍ່ຢາກອອກ ອອກໄປແບບນີ້ແຫຼະ. ກະຕານີ້ ຕານີ້ກະທຳມະດາຢູ່ ຫວ່ານເທື່ອລະເປັນຄູ່ເປັນຄູ່ເດ້ ແຕ່ວ່າລອບແລກນີ້ຖືວ່າໂອເຄພີ່ນ້ອງ ຄົນບໍ່ໄດ້ຫ້າມ ແລ້ວກໍບໍ່ໄດ້ໂຮມພ້ອມ ງາມ. ຕານີ້ກະ ໂອ້ຍ ຄືມາຫ່າງແທ້ລະ ຖ້າເບິ່ງຕອນມັນຂຶ້ນໝົດແລ້ວພີ່ນ້ອງເອີຍ. ນີ້ກະຄວາມຫວັງສຸດທ້າຍ ແຕ່ກະຍັງມີບ່ອງໂຮມຢູ່. ນີ້ແຫຼະພີ່ນ້ອງ ຄືຕ້ອງດຳນາໃຫ້ໃຫຍ່ ຊຸມນີ້ລະ ສອງຕາທຳອິດນີ້ແຫຼະ ຄືຊິພໍຢູ່ດອກສອງຕາ ແລ້ວກໍມາດຳໃຫ້ນ້ອຍ. ມື້ນີ້ບໍ່ແດດ ວ່າຊິແປງນ້ຳລົງໜອງກໍບໍ່ແດດຊ້ຳ. ຂຽວເລີຍ. ຜັກແວ່ນນີ້ບໍ່ມີຕາຍ ຂຶ້ນມາຊິມາຖ້ວມກ້າເຮົາອີກແລ້ວ. ຜັກແວ່ນນີ້ ໂອ້ ຍອມຮັບວ່າທົນຂະໜາດ. ຕົ້ນໝາກມ່ວງນີ້ກໍໄດ້ ຕົ້ນກະຖິນກຳລັງງາມ ປູກໄວ້ກິນໝາກພີ່ນ້ອງເອີຍ. ປູກສ່ວນຫຼາຍມີແຕ່ຕາຍຕົ້ນກະຖິນ. ໂອ້ ປາຄືຊິໂຕໃຫຍ່ ແຊວໆ ບຸ້ຍໆ ເຂົ້າມາ. ວຶ່ນໆ ຢູ່. ຫາຂ້າງໆ ກະໄຖຫຸດແລ້ວແຫຼະພີ່ນ້ອງເອີຍ. ອີກບໍ່ເກີນທິດປາຍກໍຊິໄດ້ດຳແລ້ວແຫຼະ. ດຽວຝົນມາໃນຊ່ວງນີ້ ຈັກໜ້ອຍຝົນມາພີ່ນ້ອງ ວັນຈັນວັນອັງຄານ ຈັນວັນອັງຄານນີ້ຝົນມາ ເຮົາກໍຕຽມແຫຼະ. ອາທິດ ວັນທິດໜ້າ ບໍ່ຈັກຊິໄດ້ດຳ ປະມານວ່າວັນທິດໜ້າພີ່ນ້ອງເອີຍ. ພໍ່ຍ້ອຍກໍເມືອແລ້ວ. ຈະເຮັດຫຍັງແມ່? ໄປພໍ້ກັນໃໝ່ພີ່ນ້ອງເອີຍ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ. ຂອບຄຸນເບິດສູ່ຜູ້ສູ່ຄົນ. ເດັກໆກໍໄປຫາເຫັດກັບແມ່ນ້ຳ.